ະມານນີ້. ໂອເຄທຸກຄົນ ຕອນນີ້ເຮົາຈະເຂົ້າໄປເບິ່ງຂ້າງໃນເຮືອນເນາະ ວ່ານ້ອງໆ ຕ້ອງໄດ້ເອົາຖົງໄວ້ ເພາະວ່າມື້ກີ້ເປົາກາງເກງແຕກເນາະ. ຂຶ້ນຂາໄກ່ຖ້າ ແລ້ວກໍຈະໄປເອີ້ນຜູ້ໃຫຍ່ບ້ານ ຫຼືວ່ານາຍບ້ານ ຫຼືວ່າເຖົ້າແກ່ແນວຮ່ວມຂອງບ້ານມາກິນພາເຂົ້ານຳ ແລ້ວກໍເຂົາກໍຈະເອີ້ນເຮົາໄປກິນເຂົ້ານຳແລ້ວນະ. ແລ້ວກໍມັນງ່າຍໆກໍຄືເປັນການສູ່ຂໍອັນນັ້ນເລີຍເນາະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ທີ່ໝູ່ບ້ານຂອງຊົນເຜົ່າລາຫູເນາະ. ນີ້ມາກັບ AB ກຳພ້າລາຫູ ຄືເກົ່າພີ່ນ້ອງເອີຍ. ຄືທີ່ຈິງເຮົາໄປອັນຫ້ວຍຊາຍ ຫຼືວ່າໄປບໍ່ແກ້ວກັບມາ ແລ້ວກໍໃນລະຫວ່າງທາງເຮົາແວະເນາະ ແວະເຂົ້າມາຫາຄົນຮູ້ຈັກ ນ້ອງສາວເຂົາເນາະ. ພໍດີວ່າຊິກັບມາແວ່ໜ້ອຍດຽວຊື່ໆ ແຕ່ວ່າຕອນນີ້ເປັນບັນຫາກໍຄືເຂົາຕົ້ມໄກ່ສູ່ກິນເນາະ. ໂອ້ ຖືວ່າໂຊກດີສຸດ. ຄືທີ່ຈິງເຮົາມາແວ່ໜ້ອຍໜຶ່ງຊື່ໆ ແຕ່ວ່ານ້ອງສາວເຂົາບໍ່ໃຫ້ກັບເນາະ ເພາະວ່າໄດ້ມາແລ້ວຫັ້ນນະ. ກໍເລີຍວ່າຖ່າຍບັນຍາກາດບ້ານໆ ແບບເຂົາເປັນກັນເອງທີ່ສຸດເລີຍ ສຳລັບຊົນເຜົ່າລາຫູເນາະ. ນິໄສດີ ຜູ້ຄົນແບບໃຈດີນະ ອັດທະຍາໄສດີເລີຍ. ນີ້ຄືໝູ່ບ້ານຂອງຊົນເຜົ່າລາຫູ ຊົນເຜົ່າລາຫູ ຫຼືວ່າຊົນເຜົ່າມູເຊີ. ເຂົາວ່າມູເຊີນີ້ແບບຄຳບໍ່ສຸພາບເຂົາວ່ານະ. ຄ້າຍຄືກັນ ແຕ່ວ່າມັນຕ່າງຄັນກວ່າໜ້ອຍໜຶ່ງ. ນີ້ແຫຼະທຸກຄົນ ຕອນນີ້ກະບັນຍາກາດຍາມແລງໆ ປະມານ 4 ໂມງແລ້ວ ຈະມີອັນແບບຝົນຝອຍໆ ໜ້ອຍໜຶ່ງເນາະ. ພໍດີເລີຍ ບັນຍາກາດໂຄດໄດ້ ຄືແບບນີ້ແຫຼະທຸກຄົນ. ໝູ່ບ້ານກະແບບ ໝູ່ບ້ານເຖິງວ່າຈະເປັນເຮືອນຕຶກຫຼັງໃຫຍ່ ຫຼືວ່າເປັນກະທ່ອມແບບໃດກໍແລ້ວແຕ່ ສຸດທ້າຍແລ້ວນອນກໍຫຼັບຄືກັນເນາະ. ດີບໍ່ດີ ໂຕນີ້ມັນເຢັນສະບາຍເນາະ. ແມ່ນໆ ເວລາແບບ ເວລານອນເວລານັ່ງ ໂອ້ ໂຄດເລີຍ ບັນຍາກາດດີ ເພາະວ່າເຂົາມຸງດ້ວຍແບບໄມ້ໄຜ່ນະ ເຂົາໄປສັບໄມ້ໄຜ່ ແລ້ວກະນີ້ ແລ້ວກະຝາຂອງມັນກໍຈະເປັນໄມ້ໄຜ່ເນາະ. ນີ້ ໂຕນີ້ແຫຼະ ເຂົາໄປເອົາມາຈາກປ່າທຸກຄົນ. ນີ້ຄືໄມ້ໄຜ່ເນາະ ໄປສັບໆໆ ແລ້ວໄປຕາກແຫ້ງໄວ້ ແລ້ວຈຶ່ງໄປມຸງອີກທີໜຶ່ງ. ຢ່າງໜ້ອຍກໍກົມປະມານ 4-5 ປີເນາະ ໂຕນີ້ເນາະ. ແມ່ນໆ ປະມານ ໂອເຄທຸກຄົນ ຕອນນີ້ເຮົາຈະເຂົ້າໄປເບິ່ງຂ້າງໃນເຮືອນເນາະ ວ່ານ້ອງໆເຂົາກຳລັງເຮັດນີ້ ເຂົາເຮັດອາຫານກິນຢູ່ ຂົ້ວໄກ່. ທີ່ຈິງເຮົາວ່າບໍ່ປະຕິເສດແລ້ວ ເຮົາຊິກັບ ເຂົາດຶງໄວ້ບໍ່ໃຫ້ກັບເນາະ. ໂອເຄທຸກຄົນ ຕອນນີ້ເຮົາຊິເຂົ້າໄປເບິ່ງກັນ. ຝົນຕົກນະ ນີ້ທຸກຄົນ ບັນຍາກາດບ້ານໆນີ້ແຫຼະ ເຫັນເດັກນ້ອຍຢູ່ແບບສະບາຍໆນະ. ນີ້ເນາະ ເຫັນບໍ່ ທາງຫຼັງ ຢູ່ກ້ອງກໍຈະເຫັນໝູ ຈະເຫັນໄກ່ແມ່ນຫຍັງ ປະມານນີ້ເນາະ. ຕອນນີ້ເຮົາຊິເຂົ້າໄປໃນເຮືອນ ເຂົ້າໄປໄດ້ ເຂົ້າໄປໄດ້ແມ່ນບໍ່? ໄດ້ອະ? ໄດ້ອະ? ໄດ້ ໄດ້. ແລ້ວກໍອັນໄປທາງພຸ້ນເນາະ ເຂົາກຳລັງຕົ້ມອາຫານໝູ. ຝົນຕົກ ນ້ອງໆເຂົາວ່າອາຍວ່າແດ່. ແບບບັງເອີນເຮົາມາຈົວເຂົາເຈົ້າອັນນ່າ ເຮັດສາກ ສາກອີກຫວາ? ສາກແບບອັນນ່າ ເອົາໄປຕີເຂົ້າຫັ້ນນະ. ໂອ້ ຄົນລະ ນີ້ເຂົ້າໄປ ນີ້ຄືວິທີການສານ ຈັດສານເນາະ ສານສາດ. ນີ້ຜູ້ຍິງເດ້ນີ້ນະ ເພາະວ່າຊ່ວງນີ້ກໍໃກ້ໆ ດຽວຮອດເດືອນ 10 ເດືອນ 11 ລະດູເກັບກ່ຽວ ເດືອນ 11 ກໍຮອດລະດູເກັບກ່ຽວ ກໍຄືເຮົາຊິໄປຕີເຂົ້າເນາະ. ສຳລັບຊາວເຂົາ ເຂົາແບບນີ້ແຫຼະ ສານເອງ. ນີ້ຄືຜູ້ຍິງເຮັດເລີຍ. ອີ່ແມ່ສານເປັນເນາະ. ມິດກິລີ ກໍບໍ່ໃຫ້ຄັນຕອກ. ອີ່ແມ່ຮູ້ພາສາລາວຢູ່ຕິ? ຮູ້ຢູ່. ເອົາ ຜູ້ຍິງກໍເຮັດເປັນເນາະ. ໜ້າທີ່ວຽກຜູ້ຍິງນີ້. ອັນນີ້ວຽກຜູ້ຍິງເນາະ. ວຽກຜູ້ຍິງ. ໂອ້ ສຳລັບຊົນເຜົ່າລາຫູ ສຳລັບຊົນເຜົ່າລາຫູເນາະ ການແບບສານ ແມ່ນຫຍັງກໍສາດເນາະ ສາກ ສານສາດແມ່ນຫຍັງນີ້ ເປັນໜ້າທີ່ຂອງຜູ້ຍິງເດີນີ້ເດີ ນີ້ເຫັນບໍ່? ເຖົ້າເຮັດຫຍັງ? ບໍ່ແມ່ນເຖົ້າ ອັນ ຜູ້ສາວ ບໍ່ແມ່ນ ຊື່ຫັ້ນນະ. ເອົາ ເຖົ້າແມ່ນຜູ້ນັ້ນເນາະ ຊື່ເຖົ້າ ຊື່ເຖົ້າ. ແລ້ວກໍນີ້ເຕົາໄຟເນາະ ນ້ອງກຳລັງເຮັດອາຫານຢູ່ ບໍ່ເປັນຫຍັງນະ. ນີ້ເຕົາໄຟ ປະມານນີ້ເນາະ ສຳລັບຊົນເຜົ່າລາຫູ. ແລ້ວກໍນີ້ອາຫານ ຂ່າໄກ່ ໄກ່ພື້ນບ້ານຂອງເຮົາເດີທຸກຄົນ. ເມື່ອກີ້ນ້ອງເຂົາກໍນັ່ງຢູ່ນີ້ ແຕ່ວ່າເຂົາໜີລະ ອາຍວ່ານີ້. ແບບຢູ່ແບບງ່າຍໆ ບ້ານໆເນາະ. ນີ້ເຫັນບໍ່ ນ້ອງສາວ ເປົ່າກາງເກງແຕກ ສອງອ້າຍ ກິນເລີຍດູ. ນ້ອງສາວສອງຄົນເນາະ ແມ່ນ ເພາະວ່າພໍດີອັນຮູ້ຈັກກັບອັນນັ້ນນີ້ ກັບເອບີກຳພ້າລາຫູນີ້ ເອບີ ກຳພ້າລາຫູ ຮູ້ຈັກແລ້ວກໍເລີຍມາແວ່ເນາະ. ທຳອິດວ່າຊິມາແຕ່ຕອນອັນ ຕອນມາເນາະ ແຕ່ວ່າບໍ່ທັນ ເຮົາໄປຫ້ວຍຊາຍ ໄປບໍ່ແກ້ວ ກັບມາແລ້ວມາແວ່. ມີໝູຫຼາຍໆ ໝູນ້ອຍ ເອົາໄປປີ້ງຈັກໂຕດູເນາະ ຄັກ. ເຂົາໄປທະລຸອັນນ່າ ຊ່ອງເອບີກຳພ້າ ຊິພາສົ່ງເລີຍ. ຄືອັນຢ່າງທີ່ບອກໄປເມື່ອກີ້ເນາະ ແບບການໃຊ້ຊີວິດຢູ່ອັນຊົນນະບົດຂອງລາວນີ້ ມັນກໍປະມານນີ້ແຫຼະທຸກຄົນ ແບບງ່າຍໆນະ ສ່ວນຫຼາຍກໍເພິ່ງແຕ່ທຳມະຊາດຢ່າງດຽວເນາະ ຫາຢູ່ຫາກິນຕາມລະດູການຂອງມັນກໍຄືເຮັດໄຮ່ເຮັດນາເນາະ ປູກຝັງລ້ຽງສັດ ປູກຝັງລ້ຽງສັດປະມານນີ້ແຫຼະ ຢ່າງທີ່ເຫັນແຫຼະນີ້ ຕາມແຄມທາງກໍຈະມີ ຕາມໝູ່ບ້ານກໍຈະມີອັນໂຕໝູ ໂຕເປັດ ໂຕໄກ່ ມີຫຍັງເຕັມໄປໝົດ ແລ້ວກໍອາຫານມີຫຍັງກໍຫາຢູ່ປ່າເນາະ ຢູ່ປ່າບໍ່ໄດ້ຊື້ນະ 99% ນີ້ຢູ່ປ່າເນາະ ບໍ່ແມ່ນ 100% ເລີຍລະ. ກໍ 100 ໂອ້ 100 ສະເພາະເຂດນີ້ນີ້ 100 ເລີຍ. ແຕ່ວ່າຊື້ກໍຊື້ຈຳພວກສິ່ງທີ່ເຂົາເຮັດບໍ່ໄດ້ ຄືເກືອ ແປ້ງນົວ ແມ່ນຫຍັງປະມານນີ້ເນາະ ປະມານນີ້ແຫຼະ ເຫຼືອນັ້ນກໍອັນນັ້ນ ຫາກິນຕາມທຳມະຊາດເລີຍ. ນີ້ແຫຼະວິຖີຊີວິດຂອງອັນນັ້ນ ຂອງຊົນເຜົ່າລາຫູເນາະ ໃນຊົນນະບົດຂອງລາວ. ເຮົາຟອຍຖ້າອັນນ້ອງໆເຂົາເຮັດອາຫານ ວ່າຊິໄປຖ່າຍກໍວ່າອາຍ. ອັນນີ້ກໍຈະເປັນໃບຢາສູບເດີທຸກຄົນເດີ ຢາເສັ້ນ ຢາເສັ້ນເນາະ ກໍເປັນໃບຢາສູບຫັ້ນແຫຼະ. ແມ່ນໆໆ ນີ້ຈະເປັນເຫັດ. ໂອເຄທຸກຄົນ ໃນລະຫວ່າງທີ່ເຮົາລໍໃຫ້ອັນນ້ອງໆເຂົາເຮັດອາຫານຢູ່ເນາະ ເຮົາຊິມາຖາມກ່ຽວກັບເລື່ອງອັນພິທີກຳຕ່າງໆ ຫຼືວ່າເລື່ອງຄ່າດອງ ໃນຄ່າດອງຂອງຊົນເຜົ່າລາຫູນີ້ເປັນແນວໃດ ແພງບໍ່? ມັນເປັນແນວໃດ? ໂອ້ ແບບອັນນ່າ ຄ່າດອງ ຫຼືວ່າຄ່າສິນສອດເນາະ. ເວົ້າແຕ່ເລື່ອງອັນຂອງແຕ່ກ່ອນເລີຍ ແລ້ວມາຮອດປັດຈຸບັນນີ້ ມັນມີການປ່ຽນແປງສ່ຳໃດ? ຄື ໂອ້ ທຽບໃສ່ແຕ່ກີ້ກັບທຽບໃສ່ດຽວນີ້ກໍມັນກໍ ຕ່າງກັນຫຼາຍແມ່ນບໍ່? ປ່ຽນຫຼາຍເຕີບ. ແຕ່ກ່ອນນີ້ມັນເປັນແນວໃດ? ລອງເວົ້າລາວ ແຕ່ກ່ອນນີ້ກໍຄືວ່າແບບວ່າບ່າວສາວມັກ ຮັກມັກກັນຄືເບິ່ງນີ້ນະເນາະ. ແພງເລີຍນີ້ ແບບວ່າເຂົາເຈົ້າຢູ່ນຳກັນ ແລ້ວວ່າກິນແບບ ທຽບໃສ່ຄົນລາວຄືແບບວ່າກິນດອງຄືເບິ່ງນີ້ນະ. ແລ້ວຄ່າສິນສອດນີ້ກໍໜ້າຈະມີປະມານ 5,000 ເງິນໄທ. 5,000 ບາດເງິນໄທເນາະ ຫຼືວ່າເງິນລາວຕົກຢູ່ປະມານ 1,500,000 ກີບ. ດຽວນີ້ເພາະວ່າເງິນບາດຄ່ອນຂ້າງແຂງເລີຍທີດຽວ. ແມ່ນ ໆ ແຕ່ໃນເມື່ອກ່ອນອັນນີ້ເນາະ ແມ່ນ ແຕ່ວ່າມາຕົກມາຮອດປັດຈຸບັນນີ້ ໃນປັດຈຸບັນທີ່ວ່າຜ່ານມາ 2-3 ປີ ຕາມທີ່ເຄີຍເຫັນມາເນາະ ກໍຕົກຢູ່ປະມານ 2,500,000 ເຖິງ 3,000,000 ເນາະ. ໃນປັດຈຸບັນນີ້ຕົກມາໃນຂົງເຂດ ເຮົາບໍ່ລວມບ່ອນອື່ນເນາະ ແມ່ນ ສະເພາະໃນເຂດເມືອງໃນບໍ່ແກ້ວນີ້ເດີ ເຮົາເວົ້ານະ ເຮົາບໍ່ກວມລວມວ່າທັງໝົດລາຫູ ບໍ່ໄດ້ໝາຍຄວາມແບບນັ້ນເນາະ. ແມ່ນ ຕົກຢູ່ປະມານ 2-3 ປີຫຼັງນີ້ປະມານ 3,000,000 3,000,000 ກີບ. ແມ່ນ ໆ ຫຼືວ່າປະມານ 10,000 ບາດເງິນໄທເນາະ. ແມ່ນ ໆ ອັນນີ້ເຮົາບໍ່ໄດ້ເໝົາລວມວ່າທຸກຄົນ ຊົນເຜົ່າລາຫູທຸກຄົນ ບໍ່ແມ່ນເນາະ. ແລ້ວເຫັນເຂົາມີແຜນວ່າອະນາຄົດ ຫຼືວ່າເຖິງອີກມື້ສອງມື້ຕໍ່ໄປບໍ່ ຄືເບິ່ງນີ້ເນາະ ເຂົາວ່າອາດຈະເພີ່ມຕື່ມຮອດເຖິງ 5,000,000 ກີບ. ອະນາຄົດເດ້. ອະນາຄົດ ບໍ່ ແບບໄລຍະສະເພາະປີສອງປີໄປຫັ້ນນະ. ແລ້ວກໍຕໍ່ໆໄປກໍອາດຈະເພີ່ມເລື້ອຍໆ ກໍບໍ່ຊ່າງຊິວ່າຕົວນີ້. ອັນນີ້ຂໍ້ທີໜຶ່ງ ແລ້ວຂໍ້ທີສອງທີ່ຖາມກໍຄືເມື່ອກີ້ເຮົາລົມກັນວ່າ ສົມມຸດວ່າແບບຜູ້ບ່າວຜູ້ສາວມັກກັນຊີ້ນະ ອັນນ້ອງເວົ້າໃຫ້ຟັງດູຕອນນັ້ນນະ. ໂອ້ ແບບ ສົມມຸດວ່າຜູ້ບ່າວ ສົມມຸດວ່າຜູ້ບ່າວຜູ້ສາວ ຄືເຮົານີ້ ຄືເຮົາດຽວນີ້ ສົມມຸດ ມັກກັນເນາະ ມັກກັນແບບວ່າ ຜູ້ບ່າວ ການສູ່ຂໍຄືເບິ່ງນີ້ເນາະ. ໂອ້ ອັນນີ້ອາດຈະແປກໜ້ອຍໜຶ່ງ ຈະແປກກັບຊົນເຜົ່າອື່ນ ຢູ່ທີ່ວ່າ ຊົນເຜົ່າອື່ນ ເພາະວ່າອັນນີ້ນີ້ ສົມມຸດ ຜູ້ຍິງເປັນຜູ້ອັນນ່າ ຮັກໄປໃຊ້ມາຢູ່ກ່ອນ. ຄືອັນຊິເວົ້າໃຫ້ຟັງແບບນີ້ເນາະ ເມື່ອກີ້ນ້ອງເຂົາເລົ່າໃຫ້ຟັງແລ້ວ ກໍຄືວ່າ ກໍລະນີວ່າຜູ້ບ່າວຜູ້ສາວມັກກັນເນາະ ແມ່ນ ຜູ້ບ່າວຜູ້ສາວມັກຮັກກັນຫັ້ນນະ ແລ້ວກໍຝ່າຍເຈົ້າ ຝ່າຍຍິງ ຝ່າຍຍິງຫັ້ນ ຝ່າຍຍິງຫັ້ນຊິໄດ້ຕັ້ງພາເຂົ້າ ກໍຄືງ່າຍໆ ຄືແບບນີ້ ຄືສອງຄົນເຮົາມາຫຼິ້ນຄືມື້ນີ້ແຫຼະ ຖ້າວ່າແບບວ່າເຄີຍມັກເຄີຍຮັກກັນມາແລ້ວຫັ້ນນະ ແມ່ນໆ ຝ່າຍເຈົ້າ ຝ່າຍຍິງ ຫຼືວ່າຝ່າຍຜູ້ຍິງຫັ້ນ ເຂົາຈະຂ້າໄກ່ຖ້າ ແລ້ວກໍຈະໄປເອີ້ນຜູ້ໃຫຍ່ບ້ານ ຫຼືວ່ານາຍບ້ານ ຫຼືວ່າເຖົ້າແກ່ແນວຮ່ວມຂອງບ້ານມາ ມາກິນພາເຂົ້ານຳ ແລ້ວກໍເຂົາກໍຈະເອີ້ນເຮົາໄປກິນເຂົ້ານຳຫັ້ນນະ ແລ້ວກໍມັນງ່າຍໆກໍຄືເປັນການສູ່ຂໍອັນນັ້ນເລີຍເນາະ. ແມ່ນລະ ແມ່ນລະ. ມັນເປັນການສູ່ຂໍເລີຍ ແລ້ວກໍລະນີແບບຢູ່ນຳກັນໄປເປັນເດືອນສອງເດືອນ ຫຼືວ່າເປັນປີບໍ່? ແມ່ນລະ. ເປັນປີແບບນີ້ເຮົາບໍ່ຢາກຢູ່ນຳກັນ ຫຼືວ່າແບບຜິດຖຽງກັນຢ່າງນີ້ ຫຼືວ່າບໍ່ເຂົ້າກັນ ບໍ່ເຂົ້າກັນຊີ້ນະ ແລ້ວກໍຊິປະກັນ ຝ່າຍຊາຍຕ້ອງໄດ້ເຮັດໜ້າເຮັດຂວັນໃຫ້ເຂົາປະມານ ປະມານ 500,000 ກີບ. ປະມານ 500,000 ກີບເນາະ ຫຼືວ່າປະມານ ໄລ່ງ່າຍໆ ປະມານ 2,000 ບາດ. 2,000 ເລີຍ ປະມານນີ້ເດີ. ປະມານ 2,000 ບາດເນາະ. ສະເພາະໄລຍະທີ່ຜ່ານມາວ່າຊັ້ນຊະ. ໂອ້ ອັນເລື່ອງອັນໂຕນີ້ຈະແປກກັບອັນ ຊົນເຜົ່າອື່ນ ຊົນເຜົ່າອື່ນໜ້ອຍໜຶ່ງເນາະ ຄືຝ່າຍຍິງເປັນຜູ້ເຮັດພາຂວັນເນາະ. ແມ່ນລະ ແມ່ນລະ. ອັນນີ້ກໍເຂົ້າໃຈກັນທຸກຄົນ. ໂອ້ ແລ້ວທຽບໃສ່ຊົນເຜົ່າອື່ນນີ້ ແບບວ່າຝ່າຍຊາຍເປັນຜູ້ໄດ້ເຂົ້າຫານະ ແຕ່ວ່າອັນນີ້ໃຫ້ແບບຝ່າຍຍິງເຂົ້າຫາຜູ້ຊາຍກ່ອນ ດຶງ. ສຳລັບຊົນເຜົ່າລາຫູນີ້ ຝ່າຍຍິງຈະເປັນຝ່າຍເຂົ້າຫາເນາະ. ດຶງເຂົ້າຫາວ່າຊັ້ນນະ. ອັນນີ້ກໍມັນເປັນອັນນັ້ນເນາະ ພິທີຂອງແຕ່ລະຊົນເຜົ່າເນາະ ມັນບໍ່ຄືກັນເນາະ. ແມ່ນໆ ບໍ່ຄືກັນ. ຄວາມເຊື່ອຖືຂອງແຕ່ລະຊົນເຜົ່າບໍ່ຄືກັນ ອັນນີ້ເຮົາບໍ່ວ່າກັນ. ໂອເຄ ທຸກຄົນ ເຮົາລໍນ້ອງເຂົາກ່ອນ ວ່າຊິໃຫ້ນ້ອງເຂົາເຂົ້າກ້ອງ ແຕ່ວ່າເຂົາອາຍເນາະ. ດີບໍ່ດີນີ້ ມື້ນີ້ຂ້າພະເຈົ້າ ເອ ບີ ກາງຟ້າລາຫູບໍ່ໄດ້ເມືອເດ້ພີ່ນ້ອງ ເພາະວ່າຜູ້ສາວຊິກັກໂຕປະແລ້ວ. ມາເອົາກ່ອນເດີ. ໂອເຄ ແລ້ວເຈີກັນທຸກຄົນ. ເລື່ອງຜູ້ບ່າວຜູ້ສາວນະ ເວລາຫຼິ້ນກັນນີ້ ໃນແບບ ເລີ່ມຕົ້ນຕິ. ຈຸດເລີ່ມຕົ້ນຄືແບບສະໄໝນັ້ນນະ ຫຼືວ່າດຽວນີ້ຄືກັນ ແບບຄົນບ້ານນອກບ້ານນາເຮົາບໍ່ມີແບບ ເຮົາບໍ່ໄປຮ້ານບໍ່ໄປແມ່ນຫຍັງເດ້. ແມ່ນໆ. ແລ້ວເຂົາເຮັດແນວໃດ ວິທີການຫຼິ້ນສາວຫຼິ້ນບ່າວ? ເລີ່ມຕົ້ນວ່າ ຈຸດເລີ່ມຕົ້ນຂອງບ່າວສາວນີ້ກໍຄືແບບເຮົາກໍເບິ່ງຕາມແບບສາຍຕານະເນາະ ຖ້າວ່າສົມມຸດວ່າເຮົາຖືກສະເປັກຄົນໃດແລ້ວກໍຜູ້ສາວຊິນອນຖ້າຢູ່ເລົ້າເຂົ້າບໍ່ ຫຼືວ່າຢູ່ໃນເຮືອນບໍ່ຊີ້ນະ. ແລ້ວເຮົາກໍຕອນກາງຄືນເດ້ ເພາະວ່າຕອນເວັນບໍ່ດີໄປຫາ ມັນເປັນຮີດຄອງເຂົາ ຮີດຄອງກໍບໍ່ແມ່ນ ແຕ່ວ່າເປັນການຂີ້ອາຍຊີ້ນະ. ແລ້ວເຮົາໄປລັກນອນນຳຜູ້ສາວແຫຼະ ໂດຍທີ່ຜູ້ສາວບໍ່ຮູ້ນະ ໄປລັກນອນຢູ່ທາງຫຼັງຫັ້ນ. ຢູ່ອັນສັງເຂົ້າ ຢູ່ເລົ້າເຂົ້າ. ຢູ່ເລົ້າເຂົ້ານີ້ແຫຼະ. ເອົາ ຄືຊິອະທິບາຍແບບນີ້ເນາະ ຄືເວົ້າງ່າຍໆ ຄືກໍລະນີແບບອັນ ເຂົາວ່າຊິວ່າຈັ່ງໃດວະ ບັນລຸວຸດທິພາວະແລ້ວ ກໍຄືແບບສາມາດແຕ່ງງານໄດ້ແລ້ວຫັ້ນນະ ຫຼັງຈາກທີ່ເປັນບ່າວເປັນສາວແລ້ວເນາະ ຖ້າເຂົາຈະແບບ ຈະໄປນອນກັນຢູ່ເລົ້າເຂົ້າເນາະ ເລົ້າເຂົ້າ ຫຼືວ່າສັງເຂົ້າ ບ່ອນອັນເກັບເຂົ້າເປືອກຫັ້ນນະ ເວົ້າງ່າຍໆ ຫຼືວ່າໄປນອນຢູ່ເຮືອນຝ່າຍຜູ້ຍິງກໍໄດ້ເນາະ. ຜູ້ຍິງກໍໄດ້. ແຕ່ວ່າໄປນອນຕອນກາງຄືນ ຕອນເດິກໆເນາະ. ແຕ່ວ່າຈຸດເລີ່ມຕົ້ນນີ້ ແບບຜູ້ບ່າວກັບຜູ້ສາວບໍ່ທັນຮູ້ຈັກກັນເທື່ອເດ້. ແບບວ່າເຮົາມັກຜູ້ສາວຄົນນີ້ນະເນາະ ແລ້ວເຮົາກໍເຫັນຜູ້ສາວນອນນະ ເຮົາກໍໄປລັກນອນຢູ່ທາງຫຼັງ. ຢູ່ທາງຫຼັງເນາະ. ເປັນລັກນອນຢູ່ທາງຫຼັງຫັ້ນແຫຼະ ບາງເທື່ອກໍຜ້າຫົ່ມກໍບໍ່ໄດ້ຫຸ້ມນະ ໜາວສັ່ນ. ອໍ ກໍລະນີວ່າແບບຝ່າຍຍິງບໍ່ເຕັມໃຈໃຫ້ນອນ ເຮົາກໍອອກມາແມ່ນບໍ່? ແມ່ນລະ. ຖ້າຝ່າຍຍິງເຕັມໃຈໃຫ້ນອນກໍນອນເລີຍແມ່ນບໍ່? ນອນ ໂອ້ ນອນ ແລ້ວກໍບາງເທື່ອຄືນທີສອງ ຄືນທີສາມ ເຮົາຈຶ່ງປາກເວົ້າສູ່ຕໍ່ກັນເດ້. ອໍ. ແບບທຽບໃສ່ສະໄໝແຕ່ກີ້ນີ້ ແຕ່ວ່າສະໄໝນີ້ກໍ ປ່ຽນໄປເນາະ. ປ່ຽນ ປ່ຽນ ປ່ຽນ. ມີຮ້ານເຫຼົ້າຮ້ານເບຍຫຼາຍຂຶ້ນເນາະ. ໂອເຄ ໂອເຄ. ແລ້ວກໍກາງເວັນເຫັນກັນຢ່າງນີ້ ຕອນກາງເວັນເຫັນກັນຢ່າງນີ້ ເຮົາຈະບໍ່ສູ້ໜ້າກັນ. ບໍ່ສູ້ໜ້າເລີຍ ແບບວ່າ ສົມມຸດວ່າເຮົາເຫັນຜູ້ຍິງກ່ອນເນາະ ເຮົາກໍໂດດໜີຄືແບບນີ້ນະ ຕາມຮີດຄອງ ຕາມທີ່ເຄີຍເຮັດມາ ແຕ່ວ່າບໍ່ຜິດຮີດຄອງດອກ ແຕ່ວ່າອັນນີ້ເຮົາອາຍໜ້າຕໍ່ກັນນີ້. ແລ້ວກໍຄົນເມື່ອກ່ອນນີ້ເຮົາຊິແບບຄວາມຮັກມັນແບບບໍລິສຸດເນາະ ຄືຮັກຜູ້ດຽວແມ່ນບໍ່? ແມ່ນ ຮັກຜູ້ດຽວ. ຮັກໄປແລ້ວກໍເອົາເລີຍເນາະ. ຮັກໄປແລ້ວເອົາເລີຍ. ອັນນີ້ກໍເປັນເລື່ອງຂອງ ໂດຍທີ່ວ່າບາງເທື່ອນີ້ ໂດຍທີ່ວ່າເວົ້າງ່າຍໆແທ້ ໂດຍທີ່ວ່າບໍ່ເຄີຍມີມາຫຍັງກັນນະ ຈຶ່ງວ່າມາເອົາແລ້ວຈຶ່ງມີຫຍັງກັນ. ອັນນີ້ກໍເປັນເລື່ອງສັງຄົມໃນຊົນນະບົດແບບບ້ານໆຂອງເຮົານີ້ນະທຸກຄົນ. ໂອເຄ. ຈັ່ງຊີ້ ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກັນ ແຕ່ວ່າສາວແຕ່ງໃຫ້ກິນ ລາວກໍບໍ່ກິນ ເຮົາຊິກິນຄົນດຽວກໍໄດ້ ບໍ່ເປັນຫຍັງ. ແມ່ຈະມີອັນນີ້ເນາະ ຕົ້ມໄກ່ສະໄຕຂອງອັນຊົນເຜົ່າລາຫູເລີຍ. ອັນນີ້ສີມືຂອງສາວ ສາວຊື່ຫຍັງທ່ານ? ຮະ? ນີ້ສີມືຂອງຜູ້ນີ້ກັບນ້ອງທັນເດ້ ເປັນເຈົ້າຂອງເຮືອນເດ້ ນ້ອງທັນເນາະ. ເຈົ້າຂອງໄກ່. ເຈົ້າຂອງໄກ່ ແລ້ວກໍເຈົ້າຂອງບ້ານພ້ອມ. ໂອເຄ ຕອນນີ້ເຮົາກໍບໍ່ກິນ ເຮົາໃຫ້ແຂກກິນກ່ອນ ກໍບໍ່ເປັນຫຍັງ ເຮົາຊິກິນ. ໂອເຄ. ໄດ້ຫວາ? ໄດ້. ແບບນີ້ໄດ້ຫວາ? ໄດ້ ໄດ້. ນ້ອງເຂົາເປັນຄົນຂີ້ອາຍນະ ເຂົາແຕ່ງໃຫ້ກິນແລ້ວກະຍັງບໍ່ກິນ ໃຫ້ແຕ່ຜູ້ບ່າວກິນເນາະ. ໄດ້ ດຽວນີ້ໄດ້ຫວາ? ໄດ້ ໄດ້. ບໍ່ ອັນນ່າ ແບບຮີດຄອງຂອງຊົນເຜົ່າລາຫູກໍປະມານນີ້ແຫຼະ. ອໍ ແບບວ່າໃຫ້ແຂກກິນກ່ອນ ໃຫ້ແຂກກິນກ່ອນ ແລ້ວເຈົ້າຂອງເຮືອນຈຶ່ງກິນຕາມຫຼັງ. ໂອເຄ ໂອເຄ ຊິມມາໄດ້ເລີຍ. ໂອເຄ ຖ້າບໍ່ກິນກໍຍາກ ຕ້ອງໄດ້ເອົາຖົງໄວ້ ເພາະວ່າເມື່ອກີ້ເປົ່າກາງເກງແຕກເນາະ. ໂອເຄ ທັນ ນັ່ງແມ່ ເຈົ້າຂອງເຮືອນບໍ່ນັ່ງຊິກິນຈັ່ງໃດ? ກິນ ກິນ ກິນ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິກິນເຂົ້າແບບຈິງໆຈັງໆກ່ອນເນາະ ຊິບໍ່ຖ່າຍເນາະ. ໂອເຄ ແລ້ວເຈີກັນ. ຄືຕອນນີ້ເນາະ ເຮົາຊິເບິ່ງອັນກະດູກຂອງອັນນີ້ ກະດູກຫຍັງເກາະ ກະດູກຂາເນາະ ກະດູກຂາໄກ່. ອັນນີ້ຄືວິທີການເບິ່ງແບບເບິ່ງອັນລາສີ ຫຼືວ່າເບິ່ງແບບ ເບິ່ງ ຄ້າຍຄືກັບເບິ່ງລາຍມືຫັ້ນນະ ຄ້າຍໆກັບແບບເບິ່ງລາຍມືເນາະ ແຕ່ວ່າໂຕນີ້ເຂົາຈະເບິ່ງຢູ່ອັນກະດູກຂອງຂາໄກ່ເນາະ. ແບບວ່າບາງ ເຂົາຊິເບິ່ງໃນກໍລະນີແບບວ່າເຮົາ ແບບເຮົາບໍ່ເຄີຍໄປຫຼິ້ນຫາບໍ່ ຄືເປັນຢ່າງນັ້ນແລ້ວ ເຮົາບໍ່ເຄີຍໄປກິນເຂົ້າບໍ່ ແລ້ວເຮົາໄປແລ້ວ ລອງໃຫ້ເບິ່ງແບບ ບໍ່ແມ່ນ ບໍ່ໝາຍຄວາມວ່າແບບຂາໄກ່ແທ້ໆ ແລ້ວຊິເບິ່ງ ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ ມັນມີບາງຍາມ ຄືເຮົານີ້ ເຮົາເປັນແຂກແລ້ວເຮົາມາ ແມ່ນ ໆ ເປັນຄັ້ງແລກ ສົມມຸດອັນນີ້ນະ ເຂົາກໍຈະເບິ່ງເນາະ. ທຽບໃສ່ຄືແບບສອງອ້າຍນ້ອງເຮົາ ເພິ່ນບໍ່ເຄີຍມາຈັກເທື່ອ ແລ້ວເຂົາເຈົ້າຂ້າໄກ່ສູ່ກິນ ກິນ ວ່າຊັ້ນຊະ. ກໍເລີຍເບິ່ງ ແຕ່ກໍອັນນີ້ກໍເບິ່ງບໍ່ອອກດອກ ແຕ່ກໍອັນນີ້ກໍຈະ ປະມານນີ້ເນາະ ເຮັດແບບນີ້ ປະມານນີ້ ສາທິດໃຫ້ເບິ່ງ ສາທິດໃຫ້ເບິ່ງ ແລ້ວ ລອງເບິ່ງວ່າເຮົາຊິໄດ້ກັບມາເປັນເຂີຍບໍ່. ບາງເທື່ອນີ້ຊິ ບາງເທື່ອຊິໄດ້ເປັນເຂີຍບໍ່ຊີ້ນະເນາະ. ກໍອັນນີ້ກໍແບບເຮົາຄິດໄປເອງນີ້ນະ ມັນເປັນຄວາມເຊື່ອເນາະ ຄວາມເຊື່ອ ແຕ່ວ່າເຮົາ ທີ່ຈິງເຮົາເບິ່ງບໍ່ເປັນດອກ ແຕ່ວ່າ ເບິ່ງບໍ່ເປັນ ເຮັດປະມານນີ້ ແລ້ວກໍເບິ່ງຢູ່ກະດູກຂອງ ກະດູກໄກ່ ຂາມັນເນາະ ຂອງຂາເນາະ. ຂາໃຫຍ່ຫັ້ນນະ ຂາໃຫຍ່ຫັ້ນເນາະ. ນີ້ແຫຼະທຸກຄົນ ລອງເວົ້າໄປເບິ່ງກໍໄດ້ ຕາມຄວາມເຂົ້າໃຈ. ເບິ່ງລາຍມື ໂອ້ ຄືແບບເຮົາບໍ່ຮູ້ກໍເບິ່ງ ກໍຄືແບບບໍ່ຮູ້ຫັ້ນນະ. ອໍ ແຕ່ວ່າອັນນີ້ສາທິດໃຫ້ເບິ່ງ ສາທິດໃຫ້ເບິ່ງຊື່ໆ ແຕ່ວ່າປະມານນີ້ເນາະ. ປະມານນີ້ ເພາະວ່າມື້ນີ້ທາງອັນພໍ່ເຖົ້າບໍ່ຢູ່. ທາງພໍ່ເຖົ້າບໍ່ຢູ່ເນາະ ຖ້າວ່າພໍ່ເຖົ້າຢູ່ ຄືວ່າໜ້າຈະຊິຮູ້ເລື່ອງເລີຍວ່າຊັ້ນຊະ. ຮູ້ເລື່ອງເລີຍ. ນີ້ ຕອນນີ້ເຮົາສີມືການຕົ້ມໄກ່ຂອງອັນສາວລາຫູນີ້ສຸດຍອດເລີຍ. ສຸດຍອດ. ອັນນີ້ບໍ່ແມ່ນວ່າຍ້ອງ ເວົ້າຄວາມຈິງ ເວົ້າແທ້ ແບບຕິດເລີຍ. ເອົາໄປເປັນງານນຳແມ່ພັນ ແມ່ພັນໄດ້ເລີຍ. ແມ່ພັນໄດ້. ຄືເປັນເຈົ້າຂອງເຮືອນ ແຕ່ວ່າເຮັດໄປມາເຂົາກາຍເປັນເຈົ້າຂອງບ້ານຊ້ຳເນາະ ເພາະວ່າ ແມ່ນໆ ເຂົາມີແຕ່ຢືນເບິ່ງເຮົາກິນນະ. ໄກ່ໂຕໜຶ່ງນີ້ສອງຄົນກິນ ຫຼືວ່າອັນນ່າ ສອງຄົນເຮົາເປັນອັນນ່າ ເປັນເຂີຍໃນອະນາຄົດບໍ່? ນີ້ນະ ມັນກໍເປັນວິທີຂອງເຂົາເນາະ ວິຖີຊີວິດຂອງເຂົາ. ໂອເຄ ໂອເຄ. ມີແຕ່ແຄ່ ຈັກບໍ່ຮູ້ວ່ານ້ອງເພິ່ນເຂີນບໍ່ ບໍ່ຮູ້ຄືກັນເນາະ ເຂົາບໍ່ກິນ ປະໃຫ້ເຮົາກິນ. ໂອເຄ ຊິປະມານນີ້ເນາະ. ໂອເຄ. ສຳລັບຄລິບນີ້ ຖ້າຜູ້ໃດມັກກໍຢ່າລືມໄປເຂົ້າໄປກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ AB ກຳພ້າລາຫູ AB ກຳພ້າລາຫູຄືເກົ່າພີ່ນ້ອງເອີຍ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ໄປກ່ອນ ສະບາຍດີ. ບາຍໃຫ້ແດ່ນ້ອງ ຂີ້ອາຍ.